ຮັລໂຫຼ ສະບາຍດີທຸກຄົນ. ມື້ນີ້ຂ້ອຍກໍມາຫຼິ້ນພາກຢູ່ໃກ້ເຮືອນຂ້ອຍອີກລະ. ຂ້ອຍຊິມາເອົາຫອຍໃຫ້ພວກເຈົ້າເບິ່ງເດີ. ຫອຍຂົມ ຫອຍຈູບບ້ານເຮົາຫັ້ນນະ. ເດ້ ໜ່ວຍບັກໃຫຍ່ ໜ່ວຍໃຫຍ່ອີ່ຫຼີເດ້ ເຄິ່ງມືຂ້ອຍພີ້. ແລ້ວກໍມີຫຼາຍອີກເດ້ ບໍ່ແມ່ນເວົ້າ. ນີ້ ດຳປະງຶດປະງິດແຖວນັ້ນແມ່ນໝົດນີ້ ດຳປະຈຸດປະຈິດນີ້. ສ່ຳຊິກິນ ແຕ່ວ່າແມ່ບ້ານກໍບໍ່ເອົາດອກ. ນີ້ ພີ່ນ້ອງເອີຍ ຊຸມເຈົ້າເອີຍ ຢູ່ເມການະ ຄັນຊິເວົ້າ ອາຫານການກິນຫັ້ນມີຫຼາຍ ແຕ່ເຂົາເຈົ້າກໍບໍ່ກິນເນາະ. ເດ້ ຫຼາຍອີ່ຫຼີ ຫອຍນະ ແມ່ນໝົດ. ອັນນັ້ນນະ ນ້ຳມັນຈະເໜັງໜ້ອຍໜຶ່ງເດີ. ນີ້ຫອຍ ອຸ້ຍ ນີ້ແມ່ນໝົດນີ້ນະ. ນີ້ຫອຍ ຫອຍ ຫອຍໃຫຍ່ ຫອຍຫຼວງ ແມ່ນໝົດ. ໄປຮອດພຸ້ນ ດຳໄປປະຄຶກປະຄິກນີ້ແມ່ນໝົດໃນຫອຍນະ ເຫັນບໍ່? ສັງເກດດີໆ ຄັນຖ້ານ້ຳບໍ່ເຟື່ອນ ຫອຍ. ແລ້ວດອກບົວເພິ່ນກໍຈະເປັນສີເຫຼືອງເດ້ ບໍ່ຄືບ້ານເຮົາ. ດອກບົວບ້ານເຮົາຈະເປັນສີຂາວແມ່ນບໍ່? ສີບົວແມ່ນບໍ່? ບັດອັນນີ້ເປັນດອກບົວສີເຫຼືອງເດ້ ດອກບົວເມການະ. ແຕກຕ່າງບໍ່? ນີ້ ເກັບໃຫ້ເບິ່ງ. ໂອ້ຍ ຫຼາຍກະດໍກະເດຍ. ນີ້ ເອົາປ່ອຍເພິ່ນລົງໄປຄືເກົ່າ. ຫຼາຍ ເຂົ້າໄປໃນນີ້ແຮງຫຼາຍ ໃນແຖວນີ້ນະ ແຮງຫຼາຍຫອຍນະ ດຳແຖວນີ້ ນ້ຳຈະເຟື່ອນໜ້ອຍໜຶ່ງ. ແຖວໃນນີ້ ຫອຍ ຫອຍ ຫອຍ. ຈາກມີຫອຍແລ້ວກໍຈະມີບ່ອນເຂົາເຈົ້າຕຶກເບັດ ວັນພັກວັນຜ່ອນ ເຂົາເຈົ້າກໍມາຕຶກເບັດແຖວນີ້. ປາ ແຕ່ວ່າຕຶກເບັດຢູ່ອາເມລິກາມັນກໍມີລາຍເຊັນເດ້ ເຮົາຕ້ອງມີໃບອະນຸຍາດຕຶກເບັດ ເຂົາເຈົ້າຈຶ່ງຕຶກໄດ້ ພີ່ນ້ອງເອີຍ. ຊື້ໄວ້ເປັນປີຫັ້ນນະ ຈະໄປຕຶກໄປຮອດພຸ້ນ ຮອດພຸ້ນ ຮອດພຸ້ນ ຮອດພຸ້ນ. ເຂົາເຈົ້າກໍໄດ້ໜ້ອຍໄດ້ຫຼາຍ ເຮົາກໍບໍ່ຮູ້ເນາະ. ທຳມະຊາດງາມຫຼາຍ ນ້ຳນີ້ຈະເປັນນ້ຳຈືດ ກໍເລີຍເອົາມາໃຫ້ພີ່ນ້ອງເບິ່ງ. ແຮັບປີວີກເອັນເດີທຸກຄົນ. ເບິ່ງອ້າຍບ່າວນ້ອຍນີ້ເພິ່ນຕຶກເບັດແບບໃດ? ຕຶກເບັດໝາກຫີນຫວາ? No, but I found somebody's piercing. ອໍ ໂອເຄ. From their ear. It's in my pocket. What is it? Oh, you found it? I just tossed it in. ອໍ ພີ່ນ້ອງ ອັນນີ້ມັນເປັນອັນນັ້ນ ອັນນີ້ມັນເປັນຜົງກິນເຫຼັກ ແບບວ່າມັນດູດເອົາອັນທີ່ວ່າເປັນສ້ອຍເປັນແຫວນບໍ? Can I see? ນີ້ ທີ່ວ່າມັນເປັນສ້ອຍແຫວນບໍ ອີ່ຫຍັງກໍແລ້ວແຕ່ ເປັນໂຄເດີ ເປັນອີ່ຫຍັງຫັ້ນນະ ຂ້ອຍນຶກວ່າມັນອີ່ຫຍັງ. There was another clean metal part. Okay, keep doing it. Oh, good job.